ຮັລໂຫຼ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ຕອນນີ້ເຮົາກໍຢູ່ເຮືອນອາລິດເນາະພີ່ນ້ອງ. ມື້ຄືນນີ້ສາວໜ້ອຍນອນຢູ່ນີ້ກັບອາລິຕາເນາະ ຢູ່ເຮືອນອາລິດນີ້ແຫຼະ. ແຕ່ວ່າຕອນນີ້ອາລິຕາເພິ່ນໄປນອນເຝົ້າອາທີເນາະພີ່ນ້ອງ. ອາລິຕາກໍເຈັບທ້ອງປະຈຳເດືອນແຮງເນາະພີ່ນ້ອງ ກໍເລີຍສາວໜ້ອຍວ່າຊິຊວນເພິ່ນໄປຫາເຈ້ຂາວມື້ນີ້ ແຕ່ວ່າອາລິຕາເພິ່ນບໍ່ໄດ້ໄປນຳ ເພິ່ນເຈັບທ້ອງ. ສາວໜ້ອຍກໍເລີຍໃຫ້ນ້ອງທອງເນາະ ລູກຮັກພໍ່ຫວັນມາຮັບເນາະພີ່ນ້ອງ. ສາວໜ້ອຍບໍ່ມີລົດນະຢູ່ນີ້ ກໍເລີຍໂທໃສ່ແມ່ນ້ອຍແຟມິລີ ໃຫ້ສາວທອງມາຮັບສາວໜ້ອຍເນາະພີ່ນ້ອງ ຮັບຢູ່ເຮືອນອາລິດພີ້ແຫຼະ. ຕອນນີ້ເພິ່ນກຳລັງອອກມາ ອີກປະມານ 5 ນາທີເພິ່ນຈັ່ງຊິອອກ. ມື້ແລງສາວໜ້ອຍກໍຊິໄດ້ເດີນທາງຂຶ້ນວຽງຈັນກັບອາລິດ ສາວຕາຕີບ ແລ້ວກໍອາລິຕາເນາະພີ່ນ້ອງ ສາມຄົນ. ປະມານລົດອອກ 7-8 ໂມງແລງພຸ້ນແຫຼະ ແຕ່ວ່າຕອນນີ້ຫາກະ 2 ໂມງເຄິ່ງ ສາວໜ້ອຍກໍເລີຍຊິໄປຫຼິ້ນກັບເຈ້ຂາວ ໄປຫຼິ້ນກັບພໍ່ຫວັນກ່ອນເນາະພີ່ນ້ອງ ກ່ອນຊິອອກເດີນທາງຫັ້ນນະ. ເພາະວ່າເຮົາຢູ່ນີ້ເຮົາກໍບໍ່ໄດ້ໄປໃສນະ ມີແຕ່ພາກັນນອນຈັ່ງຊີ້ແຫຼະພີ່ນ້ອງ. ອາລິຕາກໍເຈັບທ້ອງ ສາວໜ້ອຍກໍເລີຍໂທໃສ່ແມ່ນ້ອຍ ຊິໃຫ້ໄປຫຼິ້ນເຮືອນແມ່ນ້ອຍຫັ້ນແຫຼະ ໄປຫາຖ່າຍຄລິບ ໄປຫາຢາມເພິ່ນຫັ້ນແຫຼະພີ່ນ້ອງ. ຖ້າສາວທອງມາຮັບຢູ່ເນາະພີ່ນ້ອງ. ສາວໜ້ອຍຊິໄປວຽງກໍປະມານ 3 ມື້ ມັນມືດເວີຍ ປະມານ 2-3 ມື້. ມື້ນີ້ວັນທີ ເບິ່ງເດີ ມື້ນີ້ວັນທີ 18 19 20 ວັນທີ 20 ມາເນາະພີ່ນ້ອງ ໄປ 3 ມື້ 2 ຄືນ ມື້ທີ 3 ມາ. ສາວໜ້ອຍບາງເທື່ອກໍຊິໄດ້ຢູ່ຖ່າຍຄລິບນຳອາລິຕາກ່ອນເນາະ ຈະຊິໄດ້ກັບປາກເຊເບິ່ງຕົວຈິງເນາະພີ່ນ້ອງເນາະ. ຖ້າມີບ່ອນຖອກບ່ອນຖ່າຍກະຊິຢູ່ກ່ອນນະ ຈົນເບິດເດືອນນີ້ແຫຼະ ເພາະວ່າມື້ນີ້ມັນກະທີ 18 ແລ້ວ ໃກ້ຊິເບິດເດືອນແລ້ວເນາະພີ່ນ້ອງ ເດືອນ 11 ກະຊິເບິດແລ້ວ. ປະພີ່ນ້ອງ ດຽວໄປເຈີກັນຢູ່ເຮືອນແມ່ນ້ອຍພຸ້ນແຫຼະ ຄັນເຈ້ຂາວບໍ່ທັນຕື່ນ ເພາະວ່າສາວໜ້ອຍໂທໃສ່ເພິ່ນແລ້ວເພິ່ນບໍ່ຮັບ ໜ້າຈະບໍ່ທັນຕື່ນເນາະພີ່ນ້ອງ. ສາວໜ້ອຍກໍເລີຍຊິໄປເຮືອນແມ່ນ້ອຍພໍ່ຫວັນກ່ອນເນາະ ຖ້າເຈ້ຂາວຕື່ນຈັ່ງຊິຂີ່ລົດໄປຫາເພິ່ນອີກເທື່ອໜຶ່ງ. ປະທຸກຄົນໄປເຈີກັນຢູ່ພຸ້ນເດີ. ທຸກຄົນ ຕອນນີ້ນ້ອງທອງມາຮັບສາວໜ້ອຍແລ້ວເນາະ ຖ້າບັກເຫິງໆເດີ ເພາະວ່າເພິ່ນບໍ່ຮູ້ທາງເດ້. ພີ້ຈົນຮອດແຖວກອງທະຫານນີ້ພີ່ນ້ອງ ເຂົາເຈົ້າເອີ້ນບ້ານຫຍັງສາວໜ້ອຍກໍບໍ່ຮູ້. ດຽວສາວໜ້ອຍຊິພາເລາະເຊໂນເນາະພີ່ນ້ອງ. ໄປນີ້ແວ່ຕະຫຼາດແລງ ລາວວ່າບໍ່? ແວ່ຊື້ປາ ແວ່ຊື້ຜັກ ເອີ ຊື້ປານິນມາລາວ. ໂອເຄ ໄປທຸກຄົນ ດຽວສາວໜ້ອຍພາເລາະເຊໂນ ແລ້ວກໍພາລົງແວ່ຕະຫຼາດແລງເນາະ ກ່ອນເຮົາຊິກັບ ກ່ອນຊິຂຶ້ນເມືອວຽງວ່າຊັ້ນຊະ ກໍເລີຍພາກັນມາເລາະກັນ ເພາະວ່າຕອນນີ້ຫາກະ 3 ໂມງເນາະພີ່ນ້ອງ. ນີ້ ໄປທຸກຄົນ ຕອນນີ້ເຮົາມາຮອດຕະຫຼາດແລ້ວ ແມ່ນ້ອຍໃຫ້ມາຊື້ປາ ປາກັບຜັກຫອມລວມບໍ່ເນາະ. ເອີ ອັນນີ້ແມ່ນຕະຫຼາດແລງເຊໂນເນາະພີ່ນ້ອງ. ເຈົ້າເຄີຍມາຊື້ບໍ່? ກະບໍ່ໄກເນາະພີ່ນ້ອງ ແຕ່ບ້ານແມ່ນ້ອຍມາເຮືອນອາລິດ. ໂລເທົ່າໃດປານິນ? ເອົາໂຕໜຶ່ງ ຫຼືເອົາໂລໜຶ່ງ? ເອົາໂຕໜຶ່ງ. ເອົາໂຕໃຫຍ່ບໍ່? ເອົາໂຕສ່ຳກາງກໍໄດ້. ຢ່າໄປ ບາດນີ້ມັນຊິດິນນັ້ນ. ເອົາສ່ຳນີ້ບໍ່? ລອງຕິດເບິ່ງຫັ້ນ. 70 ເອົາໄປເລີຍບໍ່? ບໍ່ ແມ່ເອົາໜ້ອຍໂຕນີ້ອີກ. ເອົາໂຕນີ້ ເອົາໂຕລະໂລບໍ່? ມັນກວ່າລະ. ປານິນຢູ່ເຊໂນກໍຊິແພງກວ່າປາກເຊໜ້ອຍໜຶ່ງເນາະພີ່ນ້ອງ ເພາະວ່າເຂົາເຈົ້າເອົາຮັບມາເດ້. ເອົາຮັບມາແຕ່ສະຫວັນ. ຢູ່ປາກເຊມັນມີບໍ່ເດ້ພີ່ນ້ອງ. ພໍດີໂລໜຶ່ງ 60 ໂດຍ ເອົາຕົວນັ້ນແຫຼະ. ປາກເຊວຽງຈັນຄື ແມ່ນ ເພາະວ່າຢູ່ຫັ້ນເຂົາເຈົ້າລ້ຽງປາເລີຍເດ້ແມ່. ເອົາພວກແຕ່ແບບ ໂດຍ ເອີ ກໍແພງຢູ່ນີ້ ເຊໂນມັນກໍບໍ່ມີບ່ອນລ້ຽງ ເອົາມາແຕ່ສະຫວັນ. ແມ່ນ ກໍເລີຍແພງແດ່ໜ້ອຍໜຶ່ງ. ເອົາຜັກອີ່ຫຍັງກໍ ຜັກຫອມປົ່ນບໍ່? ເອົາຫຍັງອີກອະ? ແປັບໜຶ່ງ. ດຽວຈະມາສົ່ງໃໝ່. ຊື້ຜັກອີ່ຫຍັງລະບອກ? ເຫລອ? ຜັກບົວຕີນຜັກບອກບໍ່? ຜັກເຊີນປົ່ນບໍ່? ອັນນີ້ 2000 ຜັກບົວອີ່ຫຍັງນີ້? ເອົາຢູ່ບໍ່ນີ້? ນີ້ມັດໜຶ່ງແມ່ນບໍ່ລະບອກ? ລາວບອກໃຫ້ເອົາມັດຂາວ ໆ. ເອົາຫຍັງມັດຂາວໆ? ນີ້ແຫຼະ ມັດແບບມັນເປັນຂາວແບບເຂົາຕັດຫາງເລີຍ. ໄດ້ບໍ່ຂາວ? ໄດ້ແບບນີ້ ໄດ້ແບບນີ້ ກໍຄືກັນແຫຼະນີ້. ມັດເທົ່າໃດນີ້? 5,000. ນະ ອັນນີ້ 2000. ເພິ່ນບໍ່ໄດ້ຫຼາຍໄດ໋ 2000. ເອົາ 3000 ກໍເອົາ ເພາະວ່າມັນແພງເດ້ ຜັກອັນນີ້ ມັນເພາະ ເອົາ 5000 ເລີຍແມ່. 5000 ເລີຍນະ. ເພາະວ່າຜັກຫອມປົ່ນມັນໂລ 30 ພໍບໍ່? ແມ່ນ້ອຍເພິ່ນຊິເຮັດກ້ອຍປາບໍ່? ໄຂ່ມົດແດງ ໝົກເທົ່າໃດເດ? ໝົກ 10 ໝົກ 10 ພັນເນາະ. ຍັງບໍ່ໄດ້ຕາຍ ຍັງຊື້ຊອຍແລ້ວກໍຈະໄປກ້ອຍກິນໃຫ້ແມ່ນ້ອຍກໍ ໄຂ່ຝາເນາະ ເອົາໝົກໜຶ່ງ ມາກິນເນາະພີ່ນ້ອງ ເພາະວ່າເປັນໄຂ່ຝາ ຊື້ໃຫ້ເອື້ອຍເບິ່ງເຖາະ ສອງເງິນ. ຊື້ນີ້ ຊື້ໄຂ່ມົດ ໄຂ່ມົດແດງມາກ້ອຍຢູ່ຫັ້ນແມ່ນ້ອຍ. ເອົາລະບໍ່ເງິນທອນ? ເອົາໄວ້ໃຫ້ແມ່ລາວ 10 ພັນບັດນີ້. ເອົາ ຖືເອົານີ້ ໝາກອັນນີ້ ພໍກັນຈ້າ ບໍ່ຢາກກິນຕຳສົມຢູ່ ແຕ່ວ່າສາວນ້ອຍຢ້ານເຈັບທ້ອງ ຊິຂຶ້ນລົດຢູ່ມື້ແລງ ບໍ່ຢາກກິນຕຳສົມ. ໜໍ່ໄມ້ ໂດຍ ມັດເທົ່າໃດ? 5000 ກີບ. ຂອບໃຈ. ເຮົາແວ່ຊື້ປາ ບໍ່ໄດ້ຫຍັງເນາະ. ຖົງເທົ່າໃດບັກກະໂພດ? ຖົງ 10 ອັນນີ້ 20. ໝາກຖົ່ວດິນນີ້ຖົງ ໂລ 15. ຊີມເຖາະ ຮູ້ຢູ່ບໍ່? ໂອເຄ ໃຈ ຊື້ໄປຝາກແມ່ນ້ອຍກັບພໍ່ວັນ ໄປ. ອັນນີ້ກໍຊິອອກເມືອ ເມືອຊື້ຮຽບຮ້ອຍແລ້ວ. ໄປພີ່ນ້ອງ ດຽວສາວນ້ອຍພາຂີ່ເລາະເບິ່ງກ່ອນເນາະ. ບໍ່ຢາກຂີ່ໄວປານໃດ ເພາະວ່າມັນລົມຫຼາຍ ຢ້ານມັນບໍ່ໄດ້ຍິນສຽງ. ໂອ້ຍ ລົດຫຼາຍເດ. ອັນນີ້ເສັ້ນທາງໄປບ້ານເຈ້ຂາວເນາະພີ່ນ້ອງ ຮ້ານເຈ້ຂາວຫັ້ນແຫຼະ. ເສັ້ນໜຶ່ງນີ້ຂີ່ໄປລົງໄປລຸ່ມຫັ້ນກໍບ້ານອ້າຍຄຳສີ. ວ່າຊິໄປຢາມແມ່ຄຳສີຢູ່ ແຕ່ວ່າມັນຄ່ຳກ່ອນເນາະພີ່ນ້ອງ. ຈັກໜ່ອຍກໍອາລິດເຂົ້າມາເອົາເຄື່ອງ ແລ້ວກໍຊິອອກໄປຖ້າລົດຢູ່ເຮືອນເຈ້ຂາວແຫຼະ. ນີ້ເສັ້ນທາງເພິ່ນກະໂອເຄຢູ່ເນາະ. ຊື້ບັກຖົ່ວດິນກັບເຂົ້າໂພດໄປຝາກແມ່ນ້ອຍ. ໄປທຸກຄົນ ໄປເຈີກັນຢູ່ເຮືອນແມ່ນ້ອຍພຸ້ນແຫຼະ. ບັນຍາກາດຍາມແລງ ຢູ່ອັນນັ້ນ ເຊໂນກໍໜາວໆເນາະພີ່ນ້ອງ ປາກເຊກໍໜາວ. ນີ້ທຸກຄົນ ນີ້ຊື້ອັນນີ້ມາໃຫ້ກິນ ຖົ່ວດິນ. ຕັດພາບມາຕອນນີ້ມາຮອດເຮືອນແມ່ນ້ອຍ ແລ້ວ. ສະບາຍດີພີ່ນ້ອງ. ໂອ້ ພໍ່ວັນ ນັ່ງໄທໜຶ່ງເຂົ້າໜຶ່ງນ້ຳ. ຂ້ອຍມາຮອດພີ້ເສີຍເນາະ. ເຮືອນອາລິດບໍ? ແມ່ນ ເຮືອນອາລິດ. ເລີຍອັນຫຍັງຫາທອງ ເລີຍຫຍັງໄປ ເລີຍໂຮງ ກາຍອັນນັ້ນ. ບໍ່ແມ່ນຫຼັງຂຽວໆຍາວໆ. ຍາວໆ ອັນໃຫຍ່ໆ ອັນຂາຍເສື້ອຜ້າໄດ້ຫວ່າງນັ້ນນະເນາະ. ແມ່ນໆ. ໂອ້ຍ ຮູ້ແລ້ວຊະ. ອັນນັ້ນບໍ່ເຮືອນລາວນະ. ໂອ້ຍ ໃກ້ກ້ອງທະຫານໄປຫັ້ນນະ. ປິ່ນງົວເດ້. ພໍ່ວັນກໍຕື່ນແລ້ວເນາະ. ສະບາຍດີ FC ບໍ່ ອັນນັ້ນ ກ່ອນກັບ ວ່າມື້ແລງລູກຊິຂຶ້ນວຽງນີ້ ກໍເລີຍວ່າ ເອົາ ມື້ແລງຊິເມືອວຽງຈັນ. ແມ່ນ. 6 ໂມງ 7 ໂມງກໍຂຶ້ນລົດໄດ້ນີ້. ເມືອກັບໃຜ? ເມືອກັບອາລິຕາ ອາລິດ ແລ້ວກໍເລີຍວ່າ ມາເລາະກ່ອນຊະ ມາຫາພໍ່ວັນຊະ. ໃຜກໍນອນຢູ່ຫ້ອງຊື່ໆຫັ້ນນະ ກໍເລີຍມາເດດນຳແມ່ນ້ອຍຊະ. ກິນເຂົ້າກິນນ້ຳເຮົາຈັ່ງຂຶ້ນລົດ. ແມ່ນ້ອຍເພິ່ນຊື້ປາ ໄປແວ່ຊື້ປາໃຫ້ເພິ່ນເບິ່ງໜຶ່ງນີ້ພີ່ນ້ອງ. ເຮົາຊິເຮັດພຸ້ນເດີ. ຈັກໂມງອະ ຊິໄປນະ? ຕອນນີ້ຈັກໂມງນະເບິ່ງ? ຈັກໂມງຊິໄປ? ຫາກະ 3 ໂມງ. ໂອ້ ຫາກະ 3 ແລງໆພຸ້ນແຫຼະ 5 6 ໂມງພຸ້ນແຫຼະ. 6 ໂມງ. ເອົາລົດສ່ວນຕົວໄປບໍ່? ບໍ່ ຂີ່ລົດເມໄປ. ຂີ່ລົດເມໄປ. ອັນແລກ ຄັ້ງແລກຂອງຂ້ອຍເລີຍ ຊິຂຶ້ນຂີ່ລົດນອນນີ້ເນາະ. ບໍ່ເຄີຍໄປທາງໄກຈັ່ງຊີ້ຈັກເທື່ອພີ່ນ້ອງເອີຍ. ໂທຫາເຈ້ຂາວເພິ່ນກະບໍ່ຮັບ ເພິ່ນກຳລັງຕື່ນມື້ໜຶ່ງ ຫາກະໂຕໄຂ້ ເພິ່ນວ່າໄຂ້ສາມສີ່ມື້. ເພິ່ນມາຫຼິ້ນນຳຢູ່ບໍ່? ບໍ່ເຫັນມາຫາຫຼາຍມື້ເດ້. ຫຼາຍມື້ແລ້ວເພິ່ນ ເພິ່ນວ່າໄຂ້ສາມສີ່ມື້ລະ ເພິ່ນບໍ່ໄຫວ ວິນຫົວເພິ່ນວ່າ. ພໍດີລະ ບາງເທື່ອຂ້ອຍກໍຊິໃຫ້ອາລິຕາເອົາເຄື່ອງມາໃຫ້ເລີຍ ບໍ່ຕ້ອງໂງ່ໄປອີກຫັ້ນນະ ເພາະວ່າ ແລ້ວກໍຊິຖ້າອາລິຕາຢູ່ເຮືອນຮ້ານເຈ້ຂາວເນາະພີ່ນ້ອງ ເພາະວ່າມື້ແລງເຮົາຊິອອກເດີນທາງຂຶ້ນລົດຢູ່ຫັ້ນເລີຍ. ປາຢູ່ເຊໂນແພງກວ່າຢູ່ປາກເຊເນາະ ເພາະວ່າເຂົາເອົາມາເດ້. ແພງເນາະ. ຢູ່ເຊຫັ້ນມີແຕ່ໂລ 45 ຢູ່ນີ້ໂລ 60. ແພງກວ່າ ໂລ 55 60 ອັນນີ້ຮອດໂລແລ້ວນີ້ 60 ເພາະວ່າເຂົາເຈົ້າຮັບມາເດ້ພີ່ນ້ອງ. ແມ່ນ ຜັກອັນນັ້ນລາວກໍບໍ່ 2000 ລາວບໍ່ຂາຍໃດ໋ ເຂົາຂອງປົ່ນ 5000 ລາວວ່າຈັ່ງຂາຍ. ເອົາ ມາເລີຍ. ຖ່າຍແລ້ວບໍ່ຄລິບນີ້ນະ? ໄອ້ສີກໍພາໄຂ່ມົດແດງ ຂ້ອຍຊື້ ໃສ່ຕົ້ມ ກ້ອຍ ໃສ່ຕົ້ມຊະບໍ? ຂ້ອຍຢາກກິນກ້ອຍ ກ້ອຍ ກ້ອຍໂລດ. ດຽວສັກໜ້ອຍຊິກ້ອຍໄຂ່ມົດແດງກິນກ່ອນພີ່ນ້ອງ. ຍັງບໍ່ທັນໄດ້ໂທຫາເພິ່ນ ເບິ່ງລອງໂທກ່ອນ ໂທຫາໄອ້ຄຳສີກ່ອນພີ່ນ້ອງ. ໄປສົ່ງແຂກວັດພູ ໂທມາເຈົ້າ. ເພິ່ນພາແຂກເຂົ້າມາແຕ່ອາເມລິກາເດ້ ໄປດິ ໂທຫາຄຳສີກ່ອນ ຮັບຢູ່ບໍ່ເດ້ເນາະ? ຢູ່ໃສ? ສະບາຍດີແດ່ຕິນີ້? ສະບາຍດີ. ຂ້ອຍມາຫາພໍ່ວັນ. ສະບາຍດີທັງພີ່ນະ. ຂໍໃຫ້ນາງທອງໄປຮັບ. ເພິ່ນຢູ່ວັດພູ. ພາກັນໄປທ່ຽວ. ໂອ້ ຢູ່ພູສະເດົາ ຢູ່ພູສະເດົາ. ກຳລັງຮອດສະເດົາ. ມື້ແລງກໍຂຶ້ນລົດ ກໍເລີຍມາແວ່ຫຼິ້ນກັບແມ່ນ້ອຍກ່ອນ ເຈ້ຂາວລາວໄຂ້. ກິນກ້ອຍປາກ່ອນ. ເຈ້ຂາວເມັນບໍ່ມາ ຫຼືໄຂ້? ກິນແລ້ວເຂົ້າ. ຂ້ອຍກິນແຕ່ເຊົ້າພຸ້ນ ຍັງຕອນແລງນີ້ແຫຼະ. ແມ່ນ້ອຍກຳລັງຊິກ້ອຍປາສູ່ກິນ. ສ່ຳນີ້ແຫຼະ. ສາວນ້ອຍກ້ອຍໄຂ່ມົດແດງກ່ອນເດີພີ່ນ້ອງ ກິນເຂົ້າແລງກັບແມ່ນ້ອຍກ່ອນຈະຂຶ້ນລົດ. ມາພີ່ນ້ອງ ສາວນ້ອຍຊິມາກ້ອຍໄຂ່ມົດແດງນີ້ ເປັນໄຂ່ຝາມັນ 10 ພັນ ພໍກິນ ພໍກິນພີ່ນ້ອງ. ກິນເຂົ້າແລງນຳແມ່ນ້ອຍກ່ອນຂຶ້ນລົດເນາະພີ່ນ້ອງ. ໃສ່ແປ້ງນົວ. ກຳລັງຊິເທື່ອທີສອງ ເທື່ອທຳອິດຫັ້ນໄປກັບກະປຸ້ຍ ໃສ່ແມ່ນ້ອຍອັນນັ້ນ. ເຂົ້າຂົ້ວບໍ່? ຂົ້ວເຈົ້າ. ພິກປົ່ນຄ່ະ. ນີ້ເດ້ ເຂົ້າຂົ້ວ ນ້ຳປາແດກກໍໄດ້. ໂອເຄ. ເອົາເຂົ້າຂົ້ວມາຊອຍເອົາເດີ. ໂດຍ ໂດຍ ເຂົ້າຂົ້ວພີ່ນ້ອງ ຂາດບໍ່ໄດ້. ແມ່ນ້ອຍເພິ່ນກໍຊິເຮັດກ້ອຍປາສູ່ກິນເນາະພີ່ນ້ອງ ກ້ອຍປານິນຈ້າ. ໃສ່ເປັນນ້ຳປາເນາະ ບໍ່ໃສ່ດອກປາແດກ. ເຮົາຫັ້ນເຮົາຊອຍຮຽບຮ້ອຍແລ້ວ ເຮົາກໍຊອຍຮຽບຮ້ອຍແລ້ວ ດຽວກັບຮຽບຮ້ອຍເນາະ ເຮົາກໍມາແບ່ງກັນເລີຍຈ້າ ເອົາເລີຍ ເອົາເລີຍ. ປາກນ້ຳກ່ອນ. ເຂົ້າໃໝ່ມັນສຸກໄວ. ແມ່ນ ໂອ້ ໄດ້ກິນເຂົ້າໃໝ່ແລ້ວເນາະ. ໂອ້ຍ ມັນອອກມາຂ້ອຍກໍຊື້ມາກິນໂລດ. ຊາວນາຜູ້ເຮັດນາ ເຂົາຊິໄດ້ກິນເຂົ້າເຮົາບໍ່. ໄອ້ຊີກະໄດ້ບໍ່ຫຼາຍເຂົ້າປີນີ້ ແຕ່ 30 ປາຍ. ນີ້ພີ່ນ້ອງ ກ້ອຍໄຂ່ມົດແດງ ມາເດີ. ຊີມກ່ອນບາດນີ້ ດຽວຊິຊອຍຜັກຫອມລົງບາດນີ້. ໝວຍກ່ອນ. ນິດໜຶ່ງ ຫົວໜ້າ ນ້ຳຕານນິດໜຶ່ງຄ່ະ. ແລ້ວກໍ ພໍດີກິນກັບເຂົ້າຮ້ອນໆ ແຊບເລີຍເນາະ. ໃຫ້ເບິ່ງດູ. ຕິບແດງຄືບໍ່ໃສ່? ຕິບແດງມາ ເອົາອອກ ເອົາອອກນະ. ເພາະວ່າເມື່ອມື້ໜຶ່ງນີ້ກໍເກືອບເປັນທິດເນາະ ເພາະວ່າເນາະ ທິດປາຍ. ໃສ່ເລີຍ ເອົາໃສ່ເລີຍ. ຮຽບຮ້ອຍພີ່ນ້ອງ. ຄືບໍ່ອຸ່ນໃສ່ນີ້ ເອົາດີ. ຮຽບຮ້ອຍຈ້າ ກ້ອຍໄຂ່ມົດແດງ. ມັນສຸກແລ້ວ ຈັກໜ້ອຍຈັ່ງອຸ່ນ. ໂອ້ຍ ແລ້ວ. ພີ່ນ້ອງເອີຍ ເພາະວ່າບໍ່ຄ່ອຍໄດ້ກິນເດ້ນີ້. ເອົາໝໍ້ມາລ້າງທ້ອງບັດນີ້. ຈະໄດ້ແຊບບໍ່? ແຊບ ແຊບ ເຂົ້າໜຽວໃໝ່. ຄືມົດແດງ ອະໄລມີແລ້ວບໍ່ ໄຂ່ມົດແດງ ເບິດ ລຸຍໜ້ອຍ. ກິນເຂົ້າກ່ອນພີ່ນ້ອງ ມາ. ຫັ້ນແລ້ວ ຫັ້ນມັນຍັງບໍ່ຕື່ນເນາະ. ແມ່ນ ມັນຍັງບໍ່ຕື່ນ. ມາພີ່ນ້ອງ ມາ. ມາກິນ. ກິນເຂົ້າອີ່ມ ກິນນີ້ ອັນນີ້ກະ ກິນເຂົ້າຫຍັງກະ ອ້າວ ຂ້ອຍເຮັດແຈ່ວໝາກເລັ່ນລວກຜັກ ແລ້ວກະ ແຊບບໍ່ລະ? ຊີ້ນແຫ້ງ ປີ້ງຊີ້ນແຫ້ງ. ແຊບເທົ່າໜ້ອຍເນາະ. ບໍ່ກິນ ເຄັບບໍ່? ເຄັບໜ້ອຍໜຶ່ງ. ອັນເຂົາມາຂາຍບໍ່? ເອົາໄປຊື້ຢູ່ຕະຫຼາດ. ຕະຫຼາດເນາະ. ຕະຫຼາດແລງພຸ້ນ. ດຽວຊິໄປປ່ອຍປາແລ້ວ. ເຫັນແລ້ວຈົນຊິຊື້ກິນ. ເຂົ້າກໍອ່ອນໆ ເຂົ້າໃໝ່ແມ່ນ້ອຍວ່າ. ໂລເທົ່າໃດ? ແພງບໍ່? 13 ພັນ ຖືກ ບໍ່ແພງ. ເອົາອີກ ເອົາອີກ ລົງຫຼາຍໆ ມັນຈັ່ງຫອມ. ຕອນຖາມກ່ອນເດີ. ໄປພີ່ນ້ອງ ຄລິບນີ້ສາວນ້ອຍກໍຊິລາໄປສ່ຳນີ້ເດີ. ແລ້ວກໍຝາກພີ່ນ້ອງເປັນກຳລັງໃຈໃຫ້ສາວນ້ອຍນີ້ເດີ ມື້ແລງເຮົາຊິອອກເດີນທາງເນາະ. ຝາກພີ່ນ້ອງເບິ່ງໂຄສະນາ ຝາກໄປເບິ່ງໂຄສະນາໃຫ້ເດີຈ້າ. ຝາກຕິດຕາມຊ່ອງພໍ່ວັນເດີ. ແລ້ວກໍຝາກໄປຕິດຕາມຊ່ອງພໍ່ວັນແມ່ນ້ອຍເດີ ແມ່ນ້ອຍແຟມິລີ ແລ້ວກໍ ພໍ່ວັນ TKS ພໍ່ວັນ TKS ເນາະພີ່ນ້ອງ. ພົບກັນໃໝ່ຄລິບໜ້າ ສະບາຍດີ ບາຍບາຍ.